ນີ້ແຫຼະ ນີ້ພໍ່ໃຫຍ່ນີ້ເພິ່ນໄປໃສ? ຕາຍແລ້ວ. ຕາຍແລ້ວ. ໂອ້ ເສຍຊີວິດ. ບັດນ້ອງລູກເພິ່ນສອງຄົນເດຊັ້ນ? ໄປນຳແມ່. ໄປນຳແມ່. ໂອ້ ແມ່ເພິ່ນໄປທາງໃດລະ? ລົງທຳງານຢູ່ໃສ? ປາກເຊບໍ່? ໂອ້ ເນາະ ຜູ້ເຖົ້າເດ້ເນາະ ລາວກໍເມື່ອຍແດ່ເນາະ ເຮັດໃຫ້ເພິ່ນຫາຍໃຈລຳບາກ ອອກຊີເຈນບໍ່ພຽງພໍ. ຖ້າເວົ້າຕາມຫຼັກວິຊາການເນາະ ອອກຊີເຈນບໍ່ພຽງພໍ ເຮັດໃຫ້ຫາຍໃຈຍາກ ພີ່ນ້ອງ. ໂອ້ ໂຕ ບໍ່ມີໃຜຢູ່ເລີຍ ງຽບຈີ່ຫຼີເລີຍພີ່ນ້ອງ. ອ້າຍທອງໄໝໄປໃສນໍບັດນີ້? ໄວ້ຫັ້ນແຫຼະ. ນີ້ແຫຼະເສຍດາຍໄມ້ໄປພີ່ນ້ອງ ຊື້ມາຕັ້ງ 15,000 ກໍບໍ່ຮູ້ວ່າຊິເຮັດຈັ່ງໃດ ຫັ້ນບໍ່ມີຄົນຢູ່ ຊື້ມາບໍ່ມີຄົນຢູ່. ບໍ່ອອກມາລະ ບໍ່ອອກມາ ເອົາໄວ້ຫັ້ນແຫຼະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະຫວັດດີພໍ່ແມ່ພີ່ນ້ອງປ້າລຸງທີ່ຢູ່ປະເທດໄທ. ພໍ່ແມ່ພີ່ນ້ອງຈື່ເຮືອນຫຼັງນີ້ໄດ້ບໍ່ ພໍ່ແມ່ພີ່ນ້ອງ? ເຮືອນຫຼັງນີ້ ຕອນນັ້ນບ່າວນ້ອງເຄີຍຊື້ຈັກກະຍານໃຫ້ນ້ອງເພິ່ນສອງຄັນ ແລ້ວກະມືຖືເຄື່ອງໜຶ່ງເນາະ ແຕ່ຕອນນີ້ບໍ່ເຫັນແລ້ວພີ່ນ້ອງ ລຸງກໍບໍ່ເຫັນແລ້ວ ພໍ່ຕູ້ກໍບໍ່ເຫັນແລ້ວ ລູກສອງຄົນກໍບໍ່ເຫັນ ບໍ່ຮູ້ວ່າໄປໃສເນາະ. ແລະແມ່ ແມ່ກໍບໍ່ເຫັນເນາະ. ເພິ່ນໄດ້ມ້າງອອກເບິດພີ່ນ້ອງ. ໂຕ ຊິບໍ່ຮູ້ວ່າເພິ່ນໄປໃສພີ່ນ້ອງ. ຊິລອງຖາມບ່າວຄຳນ້ອຍນີ້ແຫຼະ ຊິວ່າລຸງເພິ່ນໄປໃສ ນ້ອງເພິ່ນໄປໃສ ພີ່ນ້ອງເອີຍ. ປະໄວ້ແຕ່ເຮືອນຮ້າງ ບາດນີ້ມ້າງອອກເລີຍ. ມາຫຳ ຖາມແດ່. ຢູ່ນີ້. ສະບາຍດີລະ? ສະບາຍດີ. ໂດຍ ພໍ່ຕູ້ນີ້ເພິ່ນໄປໃສລະ? ພໍ່ ນີ້ແຫຼະ ນີ້ພໍ່ໃຫຍ່ນີ້ເພິ່ນໄປໃສ? ຕາຍແລ້ວ. ຕາຍແລ້ວ. ໂອ້ ເສຍຊີວິດ. ບັດນ້ອງລູກເພິ່ນສອງຄົນເດຊັ້ນ? ໄປນຳແມ່. ໄປນຳແມ່. ໂອ້ ແມ່ເພິ່ນໄປທາງໃດລະ? ລົງທຳງານຢູ່ໃສ? ປາກເຊບໍ່? ໂອ້ ໂອ້ ແມ່ເພິ່ນມີຜົວໃໝ່ແລ້ວບໍ່? ມີແລ້ວ. ໂອ້ ເພິ່ນກໍເອົາລູກໄປນຳເລີຍເນາະ. ຮູ້ບໍ່ເປັນຫຍັງເພິ່ນຄືເສຍຊີວິດ ພໍ່ໃຫຍ່ນີ້? ເອົາລົງຖ່ານແລ້ວກໍ ໂອ້ ເອົາຖ່ານລົງແລ້ວສະຫຼົບໃນເຕົາຖ່ານນະບໍ່? ແມ່ນເຕົາຕົວນັ້ນບໍ່ຫຳ? ແມ່ນບໍ່? ຕົວເຂົາທຸບ. ໂອ້ ຕົວເຂົາທຸບແຫຼະ. ໂອ້ ຕົວນີ້ບໍ່ແມ່ນບໍ່? ອໍ ໂອ້ ແມ່ນພີ່ນ້ອງ. ໄປ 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 ຂອບໃຈ ຂອບໃຈຫຼາຍ ໃຫ້ຂໍ້ມູນເລັກໆນ້ອຍໆ ແຕ່ກໍຄືຊິແມ່ນແຫຼະ ແຕ່ກໍໄດ້ຍິນແວ່ວໆແຕ່ດົນແລ້ວ. ປາດໂທ້ ເປັນເຮືອນຮ້າງເລີຍພີ່ນ້ອງ. ພໍ່ຕູ້ເອີຍ ໄປດີເຖິງສຸກເດີເຈົ້າເດີ. ລູກຫຼານມາຫາມາຢ້ຽມແລ້ວ. ເຈົ້າຄືກ້າຂຶ້ນ? ລະວັງເຮືອນມັນລົ້ມເດ້ລະ. ເບິ່ງໃນເສົາມັນອຽງເບິດ. ພີ່ນ້ອງ ເບິ່ງເສົາເຮືອນ. ຕອນນັ້ນມີແຜນການວ່າຊິເຮັດເຮືອນໃຫ້ເພິ່ນ ພີ່ນ້ອງ. ມີແຜນການວ່າຊິເຮັດເຮືອນໃຫ້ເພິ່ນຕອນນັ້ນ ແຕ່ວ່າມາບັດນີ້ພັດວ່າບໍ່ເຫັນຄົນແລ້ວ ເຮືອນ ຈັກຊິວ່າຈັ່ງໃດເດ້. ເດ້ ສັງກະສີເພິ່ນນີ້ ພີ່ນ້ອງ ມ້າງອອກເບິດ. ຕະກີ້ເພິ່ນເອົາສັງກະສີແອ້ມເນາະ. ຕະ ເສຍອົກເສຍໃຈນຳເນາະ ພໍ່ແມ່ພີ່ນ້ອງເອີຍ. ກໍຖືວ່າເປັນຂ່າວຮ້າຍຂອງລຸງເພິ່ນ. ໄດ້ຍິນວ່າເປັນຍ້ອນເພິ່ນລົງເຕົາ ເພິ່ນເອົາຖ່ານລົງ ເພິ່ນເອົາຖ່ານອອກຈາກເຕົາ ພໍ່ແມ່ພີ່ນ້ອງ ຜູ້ເຖົ້າແດ່ເນາະ. ອັນນີ້ຄືຄວາມໃນທີ່ເພິ່ນບອກ ເພິ່ນບອກວ່າຈັ່ງຊີ້ ແຕ່ຄວາມເລິກກໍບໍ່ຮູ້ຄືກັນວ່າເປັນຈັ່ງໃດ. ຄວາມເລິກໆ ເພິ່ນກໍບໍ່ຮູ້ວ່າເປັນຈັ່ງໃດ ໜາຕື້ນ ເຮົາກໍບໍ່ຮູ້ ພາຍໃນຄອບຄົວເພິ່ນດອກ ພໍ່ແມ່ພີ່ນ້ອງເນາະ. ເພິ່ນວ່າເຕົາຕົວພີ້ ບໍ່ແມ່ນເຕົາຕົວນີ້ ເຕົາຕົວໃດ ເຕົາຕົວເພິ່ນທຸບແລ້ວ ຕົວເພິ່ນເສຍຊີວິດ. ຜູ້ເຖົ້າ ພໍ່ແມ່ພີ່ນ້ອງ ເຫັນມາຕອນນັ້ນ ລາວເຮັດແບບ ລາວເຮັດຖ່ານແບບວ່າ ລາວເອົາຜ້າປິດດັງໄວ້ຊື່ໆ ແລ້ວບາດນີ້ມັນກໍ ປ້າ ຂີ້ຝຸ່ນເນາະ ແລ້ວມັນຮ້ອນ ມັນອົບມັນອ້າວ. ເຕົາຕົວໃດຫຳ? ໂອ້ ເຕົາຕົວນີ້ເລີຍ ພໍ່ແມ່ພີ່ນ້ອງ. ໃຊ່ ເຈົ້າລອງຊີ້ເບິ່ງດູ. ນະ ຜູ້ເຖົ້າເດ້ເນາະ ລາວກໍເມື່ອຍແດ່ເນາະ. ຜີປາສາດບ້ານເຮົາຢູ່ທາງໃດຫຳ? ໃກ້ໆນີ້ບໍ່? ໂອ້ ແຄມໆວັດນີ້. ນະ ນີ້ແຫຼະ ອາດຊິເປັນຍ້ອນເພິ່ນບໍ່ມີເງິນມີຄຳ ເພິ່ນກະເຮັດໃຫ້ ເພິ່ນກະເຮັດໃຫ້ພີ່ນ້ອງ. ຕາມທີ່ເບິ່ງຊີວິດຂອງລຸງເພິ່ນນະ ໂອ້ຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ຕາມທີ່ເບິ່ງຊີວິດຂອງລຸງເພິ່ນ ເພິ່ນກະຫາເຊົ້າກິນຄ່ຳ ອາໄສເຕົານີ້ເປັນເຕົາຂອງແມ່ເຖົ້າເພິ່ນ ແບບນີ້ນະ ເປັນຂອງແມ່ເຖົ້າເພິ່ນເນາະ. ຄິດວ່າໜ້າຈະແມ່ເຖົ້າເພິ່ນນະໃຊ້ໃຫ້ເອົາຖ່ານລົງເຕົາ ຫຼືເອົາຖ່ານອອກຈາກເຕົາ ປະມານນີ້ແຫຼະ ຄິດວ່າ ເພາະວ່າເພິ່ນກະເຮັດໃຫ້ແມ່ເຖົ້າ ໃຫ້ພີ່ນ້ອງ ແມ່ເຖົ້າເພິ່ນໃຊ້ ກະຊິວ່າທຳມະດາແຫຼະ ເພິ່ນກະບໍ່ມີ ກະໃຫ້ອາໄສເພິ່ນຈ້າງຢ່າງເລັກຢ່າງນ້ອຍ ເທື່ອລະເລັກເທື່ອລະນ້ອຍ ພໍໄດ້ມີຢູ່ມີກິນເນາະ ພໍ່ແມ່ພີ່ນ້ອງ. ບັດສຸດທ້າຍເພິ່ນໄດ້ຍິນວ່າເພິ່ນໄປແລ້ວ. ອັນນີ້ຄືຕົ້ນປາຍສາເຫດຂອງເພິ່ນເດີ ພໍ່ແມ່ພີ່ນ້ອງເອີຍ. ແຕ່ເຮົາກໍຍັງບໍ່ຮູ້ເລື່ອງລາວເລິກໜາບາງສ່ຳໃດ ກໍຍັງບໍ່ທັນຟັນທົງວ່າເປັນຍ້ອນຫຍັງ. ຖ້າວ່າເປັນຍ້ອນອຸບັດຕິເຫດນະ ຕາມເບິ່ງ ອຸບັດຕິເຫດກ່ຽວກັບເຕົານະ ພໍ່ແມ່ພີ່ນ້ອງ. ເອົ້າ ພີ້ ກາຍເປັນເຮືອນຮ້າງເລີຍບັດນີ້. ມານີ້ ຕອນນັ້ນເບົາບາງກະ ເບົາບາງແລ່ນລົດຜ່ານນີ້ຢູ່ ຜ່ານເສັ້ນທາງນີ້ ລາວມາ ເບົາບາງມາແຕ່ບ້ານໜອງສາຍຟ້າ ລາວແລ່ນລົດຜ່ານນີ້ ລາວວ່າມີ ຢູ່ເຮືອນລຸງນີ້ມີລົດຫຼາຍຄັນ ລາວວ່າ ມີລົດຫຼາຍຄັນ. ໂອ້ຍ ບ່າວນົງກໍຄິດເອະໃຈ ລຸງເພິ່ນເປັນອີ່ຫຍັງນໍ ພໍ່ຕູ້ເພິ່ນເປັນຫຍັງນໍ ກໍຄິດວ່າເມຍລາວມາ ແລ້ວກະຄິດວ່າເມຍລາວມາ ແລ້ວກະເລີຍເຮັດພິທີຫຍັງສັກຢ່າງ ບ່າວນົງກໍຄິດແບບນັ້ນ. ພັດວ່າມາຕອນນີ້ເພິ່ນວ່າເສຍຊີວິດແລ້ວ. ໂອ້ ເນາະ ໄປພີ່ນ້ອງ ທຸກຢ່າງບໍ່ແນ່ບໍ່ນອນ ບໍ່ຈີລັງຢັ້ງຢືນ ຄືເພິ່ນວ່າແຫຼະ. ເອົ້າ ບັດນີ້ບ່າວນົງກໍຊິໄດ້ອຳລາພາຈາກແລ້ວ. ນີ້ແຫຼະ ເພິ່ນກໍເຄີຍເຮັດເຕົາແບບນີ້ ນີ້ແຫຼະ ສ່ວນຫຼາຍທາງນີ້ເຂົາເຈົ້າກໍເຮັດເຕົາແບບນີ້ໄປພີ່ນ້ອງ. ບໍ່ແມ່ນວ່າທຳມະດາໄດ໋ ເຮັດເຕົານີ້ມັນຮ້ອນທາງໃນ. ຄັນວ່າໄວລຸ້ນຍັງວ່າໄຄ ມັນຮ້ອນ ຜູ້ເຖົ້າ ມື້ນັ້ນຮ້ອນແຮງເດ້ພີ່ນ້ອງ ອາກາດຮ້ອນແຮງ ມື້ນັ້ນຮ້ອນແບບ ປາດໂທ້ ໃຜກໍວ່າຮ້ອນແບບສຸດໆ ມື້ນັ້ນ ເຮັດໃຫ້ເພິ່ນຫາຍໃຈລຳບາກ ອອກຊີເຈນບໍ່ພຽງພໍ. ຖ້າເວົ້າຕາມຫຼັກວິຊາການເນາະ ອອກຊີເຈນບໍ່ພຽງພໍ ເຮັດໃຫ້ຫາຍໃຈຍາກ ພີ່ນ້ອງ. ໂອ້ ເອົ້າ ບັດນີ້ເຮົາກໍຊິໄດ້ໄປຫາອ້າຍ ເຮືອນອ້າຍອັນນັ້ນ ພີ່ນ້ອງ ເຮືອນອ້າຍທອງໄໝ. ເຮືອນອ້າຍທອງໄໝ ມື້ນີ້ຊິມີເລື່ອງລາວສອງເລື່ອງ ເຫດການອ້າຍທອງໄໝຜູ້ຂາຂາດສອງຂ້າງນະພີ່ນ້ອງເນາະ. ພຸ້ນແຫຼະ ທາງພຸ້ນ ໄປພີ່ນ້ອງ ພຸ້ນ ເຮືອນອ້າຍທອງໄໝທາງພຸ້ນ ໄປພີ່ນ້ອງ ຊິໄປຫາເພິ່ນກ່ອນ. ບໍ່ມີຄົນຢູ່. ຮະ ບໍ່ມີຄົນຢູ່ແລ້ວ. ອອກນາໝົດແລ້ວ ອອກນາໝົດແລ້ວ. ໂອ້ ນ້ອງເພິ່ນວ່າບໍ່ມີໃຜຢູ່ ອອກນາເບິດແລ້ວ. ດຽວຊິໄປເບິ່ງໄປພີ່ນ້ອງ ໄປ ໄປ. ເອົາ ໄປພີ່ນ້ອງ ຮອດເຮືອນອ້າຍທອງໄໝແລ້ວ. ຮອດເຮືອນອ້າຍທອງໄໝແລ້ວ ໄປພີ່ນ້ອງ ມາເບິ່ງເຮືອນຊານບ້ານແປ້ນທີ່ເພິ່ນໄດ້ເຮັດໃຫ້. ໂອ້ ໄມ້ຄືງຽບແທ້ພີ່ນ້ອງ. ຕີນລົດເພິ່ນ ໂອ້ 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 ຢູ່ບໍ່ນໍ? ມີຄົນຢູ່ບໍ່ນໍ? ເອົ້າ ບໍ່ມີຄົນຢູ່ ໄປໃສນີ້? ໂຕ ບໍ່ມີໃຜຢູ່ເລີຍ ງຽບຈີຫຼີເລີຍພີ່ນ້ອງ. ອ້າຍທອງໄໝໄປໃສນໍບັດນີ້? ປູກອັນນີ້ໄວ້ຢູ່ພີ່ນ້ອງ ມີຕົ້ນໝາກຫຸ່ງໝາກໃຫຍ່. ໂອ້ ໄມ້ເພິ່ນ ນີ້ເດ້ ໄມ້ທີ່ບ່າວນົງມາຊື້ໃຫ້ຕອນນັ້ນ. ບາດານກໍສູບບໍ່ໄດ້ແລ້ວນີ້. ຕອນນັ້ນກໍມີຄົນມາແປງແລ້ວ ມາແປງແລ້ວໃຊ້ບໍ່ໄດ້ອີກແລ້ວບັດນີ້ ຕາມເບິ່ງ. ໂອ້ ໂຕ ໄປພີ່ນ້ອງເອີຍ ເສຍດາຍໄມ້ເດ້. ໄປໃສຄົນບັດນີ້? ຄົນບໍ່ຢູ່ ເພິ່ນ ບ່າວນົງມາຊື້ໄມ້ໃຫ້ ເພິ່ນ ຄົນເພິ່ນບໍ່ຢູ່. ໂອ້ ໂຕ ໂອ້ ໃຄແຕ່ວ່າໄມ້ເພິ່ນຈັດມ້ຽນໃຫ້ຄັກແນ່. ໂຕ ພີ່ນ້ອງ ເອົ້າ ຊິວ່າຈັ່ງໃດລະ ພີ່ນ້ອງເອີຍ ຈັກໄປທາງໃດ. ບັກຄຳນ້ອຍວ່າໄປນາ. ໝາກແຕງໂມມີບໍ່? ໝາກແຕງໂມຫັ້ນ ອັນນີ້ນາເພິ່ນນີ້. ປີນີ້ວ່າຊິເຮັດນາ ຄືຊິບໍ່ໄດ້ເຮັດແລ້ວ ໄປພີ່ນ້ອງ. ໝາກນ້ອຍບໍ່ເອົາລະ ໝາກມັນຍັງນ້ອຍ. ປີນີ້ເພິ່ນຄືຊິບໍ່ເຮັດນາແລ້ວແຫຼະ ພີ່ນ້ອງເອີຍ. ເອົ້າ ບັດນີ້ກໍຊິໄດ້ເປັນເຮືອນຮ້າງອີກແລ້ວ. ຊິຍ້າຍແລ້ວ ຊິຍ້າຍແລ້ວບໍ່? ໄວ້ຫັ້ນແຫຼະ. ນີ້ແຫຼະເສຍດາຍໄມ້ໄປພີ່ນ້ອງ ຊື້ມາຕັ້ງ 15,000 ກໍບໍ່ຮູ້ວ່າຊິເຮັດຈັ່ງໃດ ຫັ້ນບໍ່ມີຄົນຢູ່ ຊື້ມາບໍ່ມີຄົນຢູ່. ບໍ່ອອກມາລະ ບໍ່ອອກມາ ເອົາໄວ້ຫັ້ນແຫຼະ ຂອງເພິ່ນເດີ ຢ່າຫຼິ້ນເດີ ຢ່າຫຼິ້ນເດີ ຂອງເພິ່ນ ເອົາໄວ້ຄືນໄວ້ ເອົາໄວ້ທາງໃນຄືນ. ເອົາໄວ້ຫັ້ນຄືນ ຈັ່ງໃດເພິ່ນວ່າເຮົາລັກເດ້. ຈັ່ງໃດເພິ່ນວ່າເຮົາຊິລັກຂອງເພິ່ນ ບໍ່ເອົາຂອງເພິ່ນເດີ. ເພິ່ນແຮ່ງບໍ່ມີ ເພິ່ນແຮ່ງບໍ່ມີກວ່າເຮົາ ເພິ່ນແຮ່ງໄປຍາກມາຍາກ ຫຼ້າເອີຍ. ແຂ້ງຂາເພິ່ນກໍຍັງໄປຍາກມາຍາກ. ເອົ້າ ພໍ່ແມ່ພີ່ນ້ອງ ກໍຊິຈົບພຽງເທົ່ານີ້ກ່ອນເນາະ. ມື້ນີ້ກໍຖືວ່າມີເລື່ອງລາວສອງເຫດການ ສອງເຫດການທີ່ບໍ່ຄາດຄິດວ່າ ໂອ້ ບໍ່ມີໃຜຢູ່ບ້ານເລີຍ ພີ່ນ້ອງເອີຍ. ທາງອ້າຍທອງໄໝ ພໍ່ຕູ້ນີ້ກໍເສຍຊີວິດແລ້ວ ຕາມໝໍຫຳວ່າເສຍຊີວິດແລ້ວເພິ່ນວ່າ. ເຮົາກໍຊິ ຈັກຊິວ່າຈັ່ງໃດ ພີ່ນ້ອງເນາະ ກໍຕາມເພິ່ນວ່າ ອາດຈະແມ່ນຄວາມຈິງ. ໂອເຄ ພີ່ນ້ອງ ຂໍອະນຸຍາດປົດໝວກກ່ອນ ຮ້ອນ ຮ້ອນຫຼາຍ. ນີ້ແຫຼະ ພີ່ນ້ອງ ອ້າຍທອງໄໝເພິ່ນກໍບໍ່ຢູ່ ອ້າຍທອງໄໝເພິ່ນກໍບໍ່ຢູ່ແລ້ວ ມີແຕ່ເຮືອນປະໄວ້ຊື່ໆ ພີ່ນ້ອງ ແມ່ນບໍ່ຫຳ? ເຮືອນບໍ່ມີຄົນຢູ່ ພີ່ນ້ອງ ບໍ່ຮູ້ວ່າລາວໄປໃສເນາະ. ຄິດວ່າລາວໄປໃສຫຳ? ອອກນາ. ອອກນາ ນາລາວທາງໃດ? ທາງລຸ່ມ. ເອົາ ອອກນາບໍ່? ບັດເມຍລາວເດ້ຊັ້ນ? ໄປເຮັດງານ. ໄປເຮັດງານ. ເອົາ ສະແດງວ່າສອງຄົນນີ້ບໍ່ໄດ້ໄປນຳກັນ? ໄປ. ໄປ. ໄປໃສເນາະບັດນີ້? ເພິ່ນນີ້ນ້ອງວ່າ ອັນອ້າຍທອງໄໝອອກນາ ລາວມີນາຊະບໍ່? ໂດຍ ໃຊ່ໄໝ? ໂດຍ. ຕະ ໄປພີ່ນ້ອງເອີຍ ແຕ່ວ່າລຸງນີ້ເພິ່ນເສຍຊີວິດດົນແລ້ວບໍ່? ໂດຍ. ດົນແລ້ວ. ໂດຍ. ເຈົ້າບໍ່ຢ້ານບໍ່ ຕອນລາວເສຍຊີວິດ? ບໍ່ຢ້ານ. ປ້າ ແຕ່ຄືເກັ່ງແທ້ ເກັ່ງຢູ່ເດ້ ຊັ້ນບໍ່ຢ້ານ ໃຫ້ພີ່ນ້ອງ ເອົາ ໃຫ້ເຫັນລາວແດ່ ບັກຄຳວ່າບໍ່ຢ້ານ. ບັດລູກລຸງນະສອງຄົນໄປ ເຈົ້າບໍ່ຄິດຮອດລາວບໍ່? ແຕ່ກີ້ຄືວ່າຫຼິ້ນນຳກັນຢູ່. ບໍ່ຄິດຮອດ? ຂ້ອຍຄືຄິດຮອດລາວແທ້. ຂ້ອຍຄິດຮອດອັນນ້ອງຕາເດ້. ຂີ້ດື້ກໍຢ່າລາວ. ພໍໄດ້ມີໝູ່ຫຼິ້ນເດ້ຊັ້ນ. ເຈົ້າຂອງບໍ່ມີໝູ່ຫຼິ້ນແລ້ວ ບັດນີ້ແລ່ນໄປຜູ້ດຽວຢູ່. ເຫັນບໍ່? ໄປພີ່ນ້ອງ. ໂອ້ ພໍ່ຕູ້ນະກໍເສຍຊີວິດ. ອັນລຸງ ອ້າຍອັນນີ້ກໍ ອ້າຍນີ້ກໍໄປນານ້ອງວ່າ ຈັກໄປນາຫຼືບໍ່ ບໍ່ແມ່ນເຂົາປະກັນກໍບໍ່ຈັກເລີຍພີ່ນ້ອງເນາະ ແມ່ນບໍ່ຫຳ? ໂດຍ. ບໍ່ແມ່ນເຂົາປະກັນບໍ່? ໂດຍ. ໝັ້ນໃຈບໍ່ລະ? ໂດຍ. ໂດຍ. ໂອ້ ນ້ອງວ່າເຂົາປະກັນ ເມື່ອກີ້ວ່ານ້ອງວ່າອອກນາ. ເບິ່ງ ຊິເອົາເງິນໃຫ້ບັກຄຳກ່ອນ ຂ້າມັນບອກຂໍ້ມູນໃຫ້. ນີ້ 10 ພັນ ເອົາເງິນໃຫ້ຫຼານນ້ອຍ 10 ພັນນີ້ເນາະ. ເຮັດຈັ່ງໃດເອົານຳຜູ້ໃຫຍ່? ຂອບໃຈ. ຂອບໃຈເດີ. ໄປຊື້ຂະໜົມເດີຫຼ້າເດີ. ຢ່າຊື້ຢາມ້າເດ້. ຂ້າມາເປັນໝູ່ໃຫ້ພີ່ນ້ອງ ຂ້າມາເປັນເພື່ອນດ້ວຍກັນ. ເບິ່ງ ພໍ່ຕູ້ນີ້ ຄິດວ່າເພິ່ນໜ້າຈະມີໂລກສ່ວນໂຕນຳໄປພີ່ນ້ອງ ຜູ້ເຖົ້າແດ່ ແລ້ວບັດນີ້ແບບເຂົ້າເຕົາອົບເນາະ ເຕົາຖ່ານມັນຫາຍໃຈຍາກ ຫາຍໃຈຍາກ ແລ້ວບັດນີ້ມັນເຮັດໃຫ້ປອດທຳງານໜັກ ຫຼືອີ່ຫຍັງກໍບໍ່ຮູ້ແຫຼະພີ່ນ້ອງ. ໄດ້ຍິນເຂົາເຈົ້າວ່າເມື່ອກີ້ນີ້ ຊາວບ້ານເຂົາວ່າ ຈົນໄດ້ດຶງອອກຈາກເຕົາ. ຄິດວ່າໜ້າຈະມຸດເຂົ້າໄປແຫຼະ ມຸດເຂົ້າໄປແລ້ວບັດນີ້ຫາຍໃຈຍາກ ສະຫຼົບຄາຫັ້ນເລີຍ ສະຫຼົບຄາຫັ້ນແລ້ວບັດນີ້ ຄົນໃນຫັ້ນເຂົາເຈົ້າເຫັນ ເຂົາເຈົ້າເຫັນແລ້ວເຂົາເຈົ້າດຶງອອກ. ໄດ້ຍິນເຂົາວ່າໄປພຸ້ນເນາະ ຊາວບ້ານເຂົາວ່າເມື່ອກີ້ນັ່ງຫຼິ້ນນຳກັນ ກໍເລີຍວ່າ ໂອ້ ເພິ່ນເສຍຊີວິດຍ້ອນຂາດອາກາດຫາຍໃຈໃນເຕົາຖ່ານ ເຕົາອົບ ເຕົາຖ່ານນະເນາະ ບໍ່ແມ່ນເຕົາອົບ ແລ້ວເຮັດໃຫ້ຜູ້ເຖົ້າມັນສຸຂະພາບບໍ່ແຂງແຮງນຳເດ້. ເປັນຕາຢ້ານ ໜ້າກົວນະ ໄປພີ່ນ້ອງ ໜ້າກົວແນວມັນນີ້ ແລະ ຜູ້ເຖົ້ານີ້ບໍ່ຄວນເຮັດງານໜັກແບບນີ້ແຫຼະ ໄປພີ່ນ້ອງ ເຂົາຢ້ານແບບນີ້ແຫຼະນະ. ຄັນຄືໄວລຸ້ນຍັງວ່າໄຄ ສຸຂະພາບແຂງແຮງ. ແລ້ວກໍອ້າຍທອງໄໝ ບັດນີ້ ເລື່ອງລຸງເພິ່ນນີ້ກະ ໄດ້ຍິນຊາວບ້ານເພິ່ນວ່າ ລູກເພິ່ນສອງຄົນກໍໄປຢູ່ນຳແມ່ ແມ່ເພິ່ນຫັ້ນ ແມ່ເພິ່ນນັ້ນໄປທຳງານຢູ່ທາງປາກເຊເນາະ ປາກເຊແດນໃຕ້ ແດນກາແຟ ປາກເຊແດນໜາວ ແດນກາແຟ ໄປທຳງານຢູ່ພຸ້ນ ກໍເອົາລູກໄປນຳ. ເບິ່ງ ຄິດເບິ່ງ ພໍ່ແມ່ພີ່ນ້ອງ ເມຍມາແຕ່ທຳງານປຶບ ມາແຕ່ທຳງານແລ້ວບັດນີ້ ຕື່ນຂຶ້ນມາກໍໄດ້ຍິນຂ່າວຜົວກໍເສຍຊີວິດຊັ້ນເນາະ. ເມຍໄປທຳງານ ມາຈາກທຳງານປຶບ ຢູ່ນຳກັນຄືນສອງຄືນ ຜົວກໍເສຍຊີວິດ. ໂອ້ຍ ນະ ຕາສົງສານເວທະນາລຸງເພິ່ນນະ. ແລ້ວບັດນີ້ເມຍເພິ່ນກໍເຮັດບຸນເຮັດທານແລ້ວ ເພິ່ນກໍຫອບໄປລົງໃຕ້ເລີຍ ເພິ່ນນະ ລົງໃຕ້ເລີຍເນາະ. ລົງໃຕ້ກໍໄປທຳງານນັ້ນແຫຼະ ແມ່ນບໍ່? ເຂົາກໍໄປທຳງານຕໍ່ ໄປທຳງານຢູ່ພຸ້ນ ກໍຊິໄປສ້າງຄອບຄົວຢູ່ພຸ້ນແຫຼະເນາະ ມັນບໍ່ມີແລ້ວເດ້ ເພິ່ນກໍຊິໄປຊອກສ້າງຄອບຄົວຕໍ່ ທຳມະດາ ເລື່ອງໝູ່ນີ້ ຍາມບໍ່ມີກໍຕ້ອງຫາ. ແຕ່ວ່າອ້າຍທອງໄໝນີ້ຕິ ພໍ່ແມ່ພີ່ນ້ອງເນາະ ອ້າຍທອງໄໝນີ້ຈັກຊິເຮັດຈັ່ງໃດ ບໍ່ເຫັນຄົນ ບໍ່ເຫັນອີ່ຫຍັງ ບໍ່ເຫັນຕົ້ນປາຍສາເຫດ ຈັກໄປໃສມາໃສ. ແຕ່ວ່ານ້ອງເພິ່ນວ່າໄປນາ ນ້ອງເພິ່ນວ່າໄປນາ ທັງຜົວທັງເມຍ. ແຕ່ກີ້ວ່າເພິ່ນບໍ່ມີນາດອກ ແຕ່ວ່າຢ້ານນ້ອງເພິ່ນບໍ່ຮູ້ ຈັກໄປນາ ຈັກໄປໃສກໍບໍ່ຮູ້ຄືກັນ ເມຍກໍບໍ່ຮູ້ ລູກເພິ່ນກໍບໍ່ເຫັນ. ແຕ່ວ່າໄມ້ນີ້ຕິເນາະ. ເອົ້າ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນ. ຂໍຂອບໃຈຂອບພະຄຸນທີ່ຮັບຊົມເບິດສູ່ຜູ້ສູ່ຄົນ. ສະບາຍດີ ສະຫວັດດີຄັບຜົມ. ສະບາຍດີລະ. ໂອ້ ເກັ່ງໆໆ.